ຄົບຊຸດເລີຍເນາະ. ເຮືອງາມທຸກຄົນ ເຫັນບໍ່ ເຂົາເຈົ້າເຮັດ. ນີ້ນ້ອງເພິ່ນນະກຳລັງປອງໜໍ່ໄມ້ ມັນເລີ່ມແຫ້ງແລ້ວຕົວນີ້. ໄວ້ເຢາະບານະໄວ້ຮະ ເມຍນີ້ ຢາກໄດ້ໜໍ່ໄມ້ໃຫຍ່ ຢາກໄດ້ໜໍ່ໄມ້ນ້ອຍ. ໂລ 150,000 ກີບເງິນລາວເດ້ນີ້ ແມ່ນບໍ່? ນີ້ເຮືອນເຂົາເຈົ້ານີ້ກໍໜ້າຈະເຂົ້າແລ້ວ ເຮືອນເຂົາເຈົ້ານັ້ນ ອາກາດເທົ່າ ອໍ ໂຕ ປາດຸກ ອາກາດຮະ. ທຸກຄົນເອີຍ ຕອນນີ້ບ່າວເຄຢູ່ທີ່ໝູ່ບ້ານເຂົາເຈົ້ານະ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ມາເບິ່ງຢູ່ທີ່ທ່ານ້ຳ ມາລົງເບິ່ງຢູ່ທີ່ທ່ານ້ຳນະ. ເອົາ ນີ້ຄືທ່ານ້ຳຂອງເຂົາເຈົ້າ ເຮືອທີ່ຂ້າມໄປມາໜ້າຈະແມ່ນເຮືອບັກນີ້ແຫຼະນະ. ໂອ້ ທາງພຸ້ນເຂົາເຈົ້າໜ້າຈະມຸງເປັນຫຼັງຄາເລີຍ. ໃນເມື່ອຍາມຝົນຕົກຝົນຫຍັງແລ້ວ ເຂົາເຈົ້າຈະບໍ່ໄດ້ໄປລົງສະນ້ຳສະຫຍັງນະ. ທາງພຸ້ນກໍໜ້າຈະແມ່ນຂົນສົ່ງຂ້າມຝັ່ງນະ. ມັນໜ້າຈະບຶນຈະເລັ່ງຈາກແບບນັ້ນເດ້. ເອົາ ທຸກຄົນເອີຍ ໂອ້ ເຂົາເຈົ້າໜ້າຈະມຸງຜ້າບັດຢ່າງດີ. ເບິ່ງ ຊິລົງໄປເບິ່ງກ່ອນ. ຖ້າໃນຊ່ວງຫວ່າງແລ້ວ ນ້ຳມັນໜ້າຈະຫຼາຍພຽງນີ້ເລີຍ ເຫັນບໍ່ນີ້ ຮອຍນ້ຳ ຫຼືວ່າຂີ້ນ້ຳໄດ໋ນີ້. ລົງເບິ່ງເຮືອທີ່ເຂົາເຈົ້າເຮັດມຸງໂດຍຫຼັງຄາ ຄັກຫຼາຍ ໂຄດຄັກຫຼາຍ. ໃນເມື່ອເວລາຮອດຍາມຝົນແລ້ວ ເຮົາຈະບໍ່ໄດ້ລົງສະນ້ຳເຮືອອີ່ຫຍັງນະ. ທາງ ໂອ້ ທາງກະໜ້າຈະລົງບໍ່ໄດ້. ທາງໜ້າຈະລົງບໍ່ໄດ້ນີ້ ເຂົາເຈົ້າໜ້າຈະລົງຢູ່ຈຸດນີ້ເລີຍເດ້. ນີ້ ໜ້າຈະລົງຢູ່ ລົງ ໂອ້ ເອົາ ມັນໜ້າຊິໄປໄດ້ບໍ່ທຸກຄົນເອີຍ? ໜ້າຈະລົງຢູ່ນີ້ເລີຍ ເປັນພູເປັນຫຍັງຢູ່ນີ້ເລີຍເດ້. ໂອ້ ລົດໜ້າຈະຈອດ ເຮືອຂ້າມໄປຫຍັງເລີຍ ໜ້າຈະຂຶ້ນຢູ່ຈຸດນີ້ແຫຼະ. ແລະ ອີກເຮືອລຳໜຶ່ງລະ ເຂົາເຈົ້າຕ້ອງໄດ້ມຸງດ້ວຍຜ້າບັດຫຼາຍໆ ເຫັນບໍ່? ອັນນີ້ຄືເຮືອທີ່ໃຫຍ່ທີ່ສຸດຢູ່ໃນໝູ່ບ້ານນະ ໜ້າຈະແມ່ນເຮືອໂຕນີ້ແຫຼະ. ຕອນນີ້ກໍໜ້າຈະມີລົມແດ່ ອາກາດມັນຊິຄຶ້ມໆ ຝົນນະກຳລັງຊິຕົກເລີຍ. ອັນນີ້ຄືສາຍເຊບັ້ງຫຽງໄດ໋ ທຸກຄົນ. ເຮືອນະກຳລັງຂ້າມເລີຍ. ໂອ້ ເມື່ອຮອດປຶບແລ້ວເຂົາເຈົ້າພາກັນ ໂອ້ ຂຶ້ນແບບນີ້ເລີຍ. ເອີຍ ອັນໃດກໍຕະກອນໜ້າລົດເນາະນີ້. ໄປທຸກຄົນເອີຍ ໂດດໄປຈັກເນາະ ຈັກລະ. ໂອ້ຍ ໜ້າໄຫ້ນີ້. ທຸກຄົນເອີຍ ໂອ້ ພໍແຮງເພື່ອຊິຂຶ້ນໄດ້ ເລໆນີ້ ປະເລົານີ້ລະຕະຫຼອດແມ່ນ. ພາກັນມາແຕ່ເມືອງ ອອກເມືອງ. ນີ້ເຄື່ອງຂອງ ບ່າວເຄໄດ້ຊ່ວຍດຶງເຂົາເຈົ້າ ຊ່ວຍລົດ ຊ່ວຍດຶງລົດຊ່ວຍເຂົາເຈົ້າ ໄດ້ຍົກໄດ້ຈັບໂຕນີ້ ນາວໆ ກີ ໂດຍໆ ກີ ຊ່ວຍ. ເຮີ້ຍ ເສະກີ 5 ລ້ານບໍ່? ໂອ້ຍ ກວ່າ 5 ລ້ານ. 7 ລ້ານ. ານ. ຄົບຊຸດເລີຍເນາະ. ເຈົ້ານ້ຳມັນເວີຍ. ຕະກໍ 3 ລ້ານ. ສະໜົວປີ້ງເຢີຈັກ ເຈົ້າມາແຕ່ເມືອງ ໄປຊື້ຈັກເຮືອນີ້ແຫຼະນະ. ຄົບຊຸດກໍເຂົາເຈົ້າວ່າຕົກຢູ່ 7 ລ້ານປາຍ ມັນໜ້າຈະແພງແລ້ວຊ່ວງນີ້. ດອນຈວດປະດົງເລີຍຫວາ. ເອີຍ ຍ່າງເຂົ້າໄປເບິ່ງນ້ອງສາວນີ້ກ່ອນ. ປາໂຕ ອາບັງເມື່ອຍນີ້ມອມ. ໂອ້ ຄໍເຈງອີ. ໂອ້ ຕ້ອງເປີດເພງໄປນຳເລີຍ. ອາບັງເຖາະ ໜ້າກະດາດແລ້ວ ບັງຊ່ອງ ບັງເຖາະ. ອາກິດ ອາໂກະເດີເກ. ນັ້ນໆ ພໍຢູ່ອາບັງນຳ ຕັ້ງຄຳ. ທຸກຄົນເອີຍ ໄດ້ເຂົ້າເບິ່ງນ້ອງສາວເພິ່ນໄດ້ປີ້ນໜໍ່ໄມ້ນະ. ຊ່ວງນີ້ເປັນຊ່ວງໜໍ່ໄມ້ນະ ກຳລັງເປັນລາຄາ. ນີ້ພັກຜ່ອນໄດ້ເດ້ ພັກຜ່ອນໃນວິດລະດູການມັນເຮັດວຽກເລີຍ. ມີແຕ່ຮອດລະດູເຂົ້າ ໜ້າຈະແກ່ເຂົ້າແກ່ຫຍັງຫັ້ນແຫຼະ. ຝົນນະກຳລັງຊິຕົກເລີຍຕອນນີ້ນະ. ໂອ້ ເຂົ້າໄປຖາມນ້ອງສາວເພິ່ນກ່ອນ. ບໍ່ ຣາແຫຼະ ຕັ້ງຄຳຢູ່ບັງຣາຕົວຣາແຫຼະ. ນາກໍປະຕູມຣໍຢູ່ແຫຼະ. ຊ່ອງລືມເລີຍ. ນີ້ ເອົານ້ຳໜ້າຈະຕົ້ມຖ້າ. ຜູ້ເອື້ອຍໜ້າຈະໄປຫາໜໍ່ໄມ້ລະເລີຍ ຕົ້ມຖ້າ. ໂອ້ ນີ້ສະແລນີ້ມອມເອີຍ. ເປັນແກັດນະ. ມັນກະຊິແຫ້ງແລ້ວເຄິ່ງໜຶ່ງ ກໍຕ້ອງພາກັນປີ້ນ. ໂຕທີ່ຍັງບໍ່ທັນແຫ້ງລະໄວ້ຂ້າງກາງແບບນັ້ນ. ໂອເຄ ເບີເຢີ. ຍວມລື ຍວມລືໃຊ່ ຄືດັນເບຍເບີຕະ. ເອົາ ປີ້ນໜໍ່ໄມ້ແບບນັ້ນເລີຍ. ນະ ກຳລັງຍ່າງໄປ ກຳລັງທ່ຽວໄປຕາມໝູ່ບ້ານ. ນີ້ລະ ຊ່ວງນີ້ທຸກຄົນເອີຍ ຜູ້ສາວນ້ອຍທີ່ຢູ່ເຮືອນ ໜ້າຈະແມ່ນເບິ່ງແຍງໜໍ່ໄມ້. ຜູ້ໜຶ່ງກໍໜ້າຈະໄປຫາຄືນ້ອງເພິ່ນເມື່ອກີ້ ເຮືອອາລູມິນຽມອີ່ຫຍັງ ໜ້າຈະພໍໜໍ່ໄມ້ນີ້ແຫຼະ. ຖ້າວ່າເຂົ້າມາໝູ່ບ້ານກໍຈະໄດ້ພໍໜໍ່ໄມ້ ເຂົາເຈົ້າກຳລັງເຮັດ ກຳລັງອີ່ຫຍັງເລີຍຊ່ວງນີ້ນະ. ຮ້ານຄ້າເປັນ ຫຼືວ່າຮ້ານສ້ອມແປງລົດອີ່ຫຍັງ. ຕະຕອງເພຍ. ເດີ ຈະເປີດເພງ. ກຳລັງຍ່າງໄປ ອູ້ ກຳລັງຍ່າງໄປຈຸດນີ້ ບໍ່ ເຂົ້າໝູ່ບ້ານກໍຈະເຫັນໜໍ່ໄມ້ເດ້ຊ່ວງນີ້. ໝູ່ບ້ານເຂົາເຈົ້ານີ້ກໍຖືວ່າຍັງນິຍົມກັນເຮັດໜໍ່ໄມ້. ທຸກຄົນເອີຍ ໂອ້ ເຂົ້າໄປເບິ່ງກ່ອນ. ໂອ້ ນີ້ເດີ ໂອເຄ ມາເກີຍ ໜ້າກະເດີ ໜ້າກະເດີ ໄດ້ຊ່ຳເຕລີແມ່ນ. ໂອ້ ນັ້ນເກ. ປາ ທຸກຄົນເອີຍ ນ້ຳ ໜ້າຈະແມ່ນນ້ຳຖ້ວມແລ້ວນີ້ ນ້ຳຖ້ວມໝູ່ບ້ານເຂົາເຈົ້າ. ນີ້ເຮືອນເຂົາເຈົ້ານີ້ກໍໜ້າຈະເຂົ້າແລ້ວ ເຮືອນເຂົາເຈົ້ານັ້ນ. ໂອ້ ທຸກຄົນເອີຍ ນ້ຳມັນອັ່ງ ມັນເປັນໜອງ ມັນເປັນຕ່ຳໆຢູ່ຈຸດນີ້ ມັນກໍເລີຍຈະຖ້ວມແບບນີ້ເລີຍ. ອັນນັ້ນຄືຫຼັກສາຍໄຟ. ໂອ້ ນີ້ໆໆ ໜຶ່ງ ສອງ ສາມຫຼັງຄາ. ອັນນີ້ໜ້າຈະແມ່ນນ້ຳສາງເດ້ ໜ້າຈະຖ້ວມເບິດນະ. ຖ້າວ່າຝົນຕົກຢ່າງຕໍ່ເນື່ອງກໍໜ້າຈະຖ້ວມກ່ອນໝູ່ເລີຍ ໝູ່ບ້ານເຂົາເຈົ້າ. ໂອ້ ເອົາ ບ່າວເຄຫາກໍເຫັນມາໝູ່ບ້ານເຂົາເຈົ້າຊ່ວງລະດູຝົນນະ. ນີ້ເຮືອນເຂົາເຈົ້ານີ້ກໍຖືວ່າໄປມາຍາກແຫຼະ ຕ້ອງໄດ້ປຽກຕີນປຽກຫຍັງ ຂີ້ຕົມອີ່ຫຍັງແຫຼະ. ນ້ຳຖ້ວມທຸກຄົນເອີຍ ຊ່ວງນີ້ນະ. ຄົນຢູ່ບ້ານ ຫຼືວ່າຊາວບ້ານກໍພາກັນຊົນລະວົນກັນ ນັ່ງລົມເວົ້າພື້ນອີ່ຫຍັງນັ້ນນີ້ ຕາມພາສາຂອງເດັກນ້ອຍຢູ່ໃນໝູ່ບ້ານແຫຼະ. ໄປແຫຼະ ຮະ ເທົ່າໃດເຈີ ເຈີບັງເລີຍ. ໂອ້ ແຈບັງບໍ່? ເຈກະບັງ. ກຳລັງປາດໜໍ່ໄມ້. ອາບັງອາໂຊະ ອາບັງທອງ ອາບັງ ອາບັງອາໂຊະ ອາບັງອາສັດ ອາບັງອາສັດ. ເອີ ເອົາ ຈີ ປະເບລະເກ ເບິ່ງອາກາບໍ່? ຍີເບຍ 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 ຍີໄປ ອາກາໂຊເກ ບໍ່ໂຕ ປາດຸກ. ອາກາເນາະ. ເຂົາເຈົ້າມາແຕ່ໄປສອນກຸ້ງສອນປາໃນຊ່ວງນີ້. ເອົາ ທຸກຄົນເອີຍ ນີ້ແຫຼະ ເລາະທ່ຽວຊົມໝູ່ບ້ານຊ່ວງນີ້ກໍຢ່າງທີ່ທຸກຄົນໄດ້ເຫັນນະ. ຈ້າ ເອົາ ນີ້ແຫຼະທຸກຄົນເອີຍ ການສາມັກຄີ ຫຼືວ່າການແບບສ້າງຮັກແພງອີ່ຫຍັງ ຖ້າວ່າເຂົາເຈົ້າໄດ້ເຫັນແຂກຄົນທີ່ມາຢູ່ໃນໝູ່ບ້ານ ລະຕ້ອງໄດ້ເອີ້ນແບບກິນເຂົ້າກິນນຳອີ່ຫຍັງນີ້ແຫຼະນະ ຕ້ອງໄດ້ເອີ້ນ. ນີ້ເຫັນບໍ່ ເຂົາເຈົ້າຕາກໜໍ່ໄມ້ຢູ່ນີ້. ເອົາ ໂອ້ ໜໍ່ໄມ້ງາມໄດ໋ທຸກຄົນເອີຍ. ໝູ່ບ້ານເຂົາເຈົ້ານີ້ເປັນໝູ່ບ້ານທີ່ເກັ່ງທີ່ສຸດກັບການຫາໜໍ່ໄມ້ອີ່ຫຍັງເລີຍນະ. ເຮົາໄດ້ມາເທື່ອໃດເຮົາຈະໄດ້ເຫັນເຂົາເຈົ້າເຮັດໜໍ່ໄມ້ນີ້ແຫຼະ. ຈ້າ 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 ຈ້າເຈີ ຈ້າ ຈ້າ. ໂອ້ ນີ້ ນ້ຳເຫັນບໍ່? ໃນຊ່ວງນີ້ນະບໍ່ຄ່ອຍມີນ້ຳເລີຍ ແຕ່ວ່າຝົນຕົກກໍໜ້າຈະມີ. ອັນນີ້ກໍຄັກຢູ່ເດ້ ໜ້າຈະອ້ອມໄວ້ແບບນີ້ ໜ້າຈະອ້ອມແບບເອົາເຈົ້າເຮັດຄອກເຮັດຮົ້ວໄວ້ ບໍ່ໃຫ້ສັດລ້ຽງຢູ່ໃນໝູ່ບ້ານນຳເຂົາ. ຜ່ານໄປເປັນ 1 ຊົ່ວໂມງ ຕອນນີ້ກໍໄດ້ພັກຜ່ອນຢູ່ຕາລາງເຮືອນເຂົາເຈົ້ານັ້ນຢູ່ພຸ້ນ ເພາະວ່າຝົນຕົກກໍເລີຍຕ້ອງໄດ້ພັກໜ້ອຍໜຶ່ງນະ. ນີ້ກຳລັງຍ່າງໄປຕາມໝູ່ບ້ານຕອນນີ້ທຸກຄົນເອີຍ. ກຳລັງຝົນຕົກ ຝົນນະກຳລັງຕົກເລີຍ. ຝົນຕົກນະ ເຮົາກະຊິໄປມາໜ້າຈະຍາກເດ້ທຸກຄົນເອີຍ. ຢູ່ໃນໝູ່ ໂອ້ ນີ້ຢູ່ໃນໝູ່ບ້ານເຂົາເຈົ້ານະ ມີເປັນຂີ້ຕົມ ຂີ້ຕົມອີ່ຫຍັງ ໜ້າຈະຫຼາຍເດ້ນະ. ອາບັງບໍ່? ອາບັງບໍ່? ໂອ້ ນີ້ເຮືອງາມທຸກຄົນ ເຫັນບໍ່? ເຂົາເຈົ້າເຮັດໂດຍໄມ້ ງາມຫຼາຍເດ້. ຖ້າວ່າຝົນຕົກແບບນີ້ນະ ເຂົາເຈົ້າເອົາໄວ້ເຮັດນ້ຳອາບ ສະບາຍເລີຍ. ອາຍຸອາບັງເລີ ອາບັງນະ. ໂອ້ ເຕະເມຍ ຝົນມາຊິຕົກເລີຍ. ເອົາເຍອະ. ຕະກີ້ເຈຍຄໍຢູ່ຮະ ມັນຊິແຫ້ງແລ້ວຢູ່ນັ້ນ. ນີ້ນ້ອງເພິ່ນນະກຳລັງປົງໜໍ່ໄມ້. ອໍ ໂຕ ໂຕຈະມຽງເນາະແມ່ນ. ເບິ່ງຈະມຽງຄືເມຍເພິ່ນຄື ເຂົາລັກຈະມຽງ. ແມງເຍາະ ບາງໂຊະ ບາງທອງນະ ທອງ ທອງ ນ້ອງເກົ່າມາໃໝ່ບາງ. ໂອ້ ຝົນຕົກນີ້ ເຫັນບໍ່? ຍາມນີ້ນະ ເຂົາເຈົ້າມີກະພຸຍແບບນີ້ ກໍຖືວ່າສາມາດໃຊ້ງານອາບນ້ຳໄດ້ເດ້. ປ້າ ເອີຍ ເມຍ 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 ໂອ້ ເສຍ ໂອ້ ເຮັດ ມັນເລີ່ມແຫ້ງແລ້ວໂຕນີ້. ອ້າຍເພິ່ນນີ້ໜ້າຈະຮັບຊື້ເຫັດຊື້ຫຍັງນີ້ ທຸກຄົນເດີ. ບໍ່ ກໍໝໍເຍໂທລະສັບບໍ່? ບໍ່. ນະ ພັກຜ່ອນຢູ່ຮ້ານຄ້າເຂົາເຈົ້ານີ້ແຫຼະນະ ຕ້ອງໄດ້ພັກຢູ່ນີ້ແຫຼະ. ນະ ນະກະເກລາະເອີຍ ວ່າ ໂຕ ກຳລັງປົງໜໍ່ໄມ້ເດີຕອນນີ້. ຮາກະຈູນີ້ມາ ຮາກະຈູມາແຕ່ນວະ. ໂອ້ ນີ້ ຊື່ອີແດມເບິນນີ້. ໂອ້ ໂອ້ ໂຕ ໂອ້ ກຳລັງຈີນພໍດີອັນນີ້ ມັນຊິສຸກແລ້ວຕອນນີ້. ໄວ້ເຍາະບານະໄວ້ຮະ ເມຍນີ້ ໂອ້ ດຸຂະໜາດເດ້ທຸກຄົນເອີຍ ຫາເງິນ. ໂອ້ໂຫ ວັນໆເລີຍ ເຣໄວໆ ຕະອນແຮດາ ເຣ ເຣໄວໆ ກຣອດແຮ. ດອງອັນໃນເລັກລະ ມີເຈັດເລັງ. ເລັກ 70 ມາເລັກ 80. 70 ເນາະ. ແຕ່ກີ້ກັນນ້ອງກະກ້ອຍ ມາເບິ່ງນ້ອງເພິ່ນກຳລັງປົງໜໍ່ໄມ້ທຸກຄົນເອີຍ. ໂອ້ຍ ເອົາ ຂີ້ຄໍເຈົ້າບໍ່? ໂລນເສຍຢວນຈັ່ງ ໂລນເສຍ ຮະ ອັນນີ້ເດ້. ເຮີ້ຍ ລົມເລະກໍ ເຮີ້ຍ ກໍ ເກລາະເຈີ. ໂອ້ຍ ເມຍລະເມຍນີ້ ຝົນລະຊິຕົກ. ອໍ ຕົກ ກະບັງ ກະບັງ ຮະ ທຸກຄົນເອີຍ ນີ້ແຫຼະ ມາເບິ່ງນ້ອງໆເພິ່ນກຳລັງປົງໜໍ່ໄມ້ນະ ໜໍ່ໄມ້ໜ້າຈະສຸກແລ້ວ ເຂົາເຈົ້າໄດ້ຕົ້ມ. ຕອນນີ້ກໍພາກັນປົງ ອັນນີ້ໜ້າຈະແມ່ນກຳລັງຕາກເລີຍນີ້ ໄຟຂຶ້ນມາ ຢູ່ຕາລ່າງເຮືອນນີ້ ມັນໜ້າຈະມືດໆໜ້ອຍໜຶ່ງ ຝົນກະກຳລັງຕົກເລີຍ. ເຣຫະບັງເລື່ອງເມຍຕິບໍ່ຄື ຊຸຍເດ້ ແມ່ບົນເດ້ ຊຸຍເດ້ ກູໄປເດ້ນະ ໜອງຂີ້ຫໍເດ້ຫໍ ຊຸຍມາຢອກ ອັນນີ້ໄດ້ ກໍໄປເອົາໃໝ່ ອັນນີ້ເອົາດົງຄົວບັງ. ໂອ້ ສາມຄົນນະໄປຫາທຸກຄົນ ຜູ້ໜຶ່ງກໍຢູ່ເຮືອນ. ໂອ້ ເອົາລູເອີຍ ລູຕາມັນ ພໍກະຄໍ ພໍກະຄໍໄດ້ຄືນະ ພໍກະຄໍນີ້ມັນ ເຈົ້າເອີຍ ຢວນເຈົ້າເອີຍ ດັງ. ໂຫ ເລີນີ້ກະເຕົາເລີຍລະ ບໍ່ ເຕົາ. ທຸກຄົນເອີຍ ຫຼັງຈາກທີ່ປົງໃສ່ໝໍ້ ຕອນນີ້ຈະພາທຸກຄົນໄປເບິ່ງເຂົາເຈົ້າໄດ້ຈີກໄດ້ອັນນັ້ນເດ້. ໂອ້ ກິບໍ່? Oh my god. ນະ ບັງແກັດເຮົາ ເປັນລາຄາໃນຊ່ວງນີ້ທຸກຄົນເອີຍ. ເຮົາຢາກໄດ້ໜໍ່ໄມ້ໃຫຍ່ ເຮົາຢາກໄດ້ໜໍ່ໄມ້ນ້ອຍ. ໂລ 150,000 ກີບເງິນລາວເດ້ນີ້ ແມ່ນບໍ່? ເອົາ ຄືຢາຮຽງ. ທຸກຄົນເອີຍ ໂອ້ ໄວໆ ເຕີໄວເລີຍໄໝ? ຖ້າບໍ່ຂໍເຍະນີ້ ເພິ່ນບໍ່ຊ່ອງໂລບໍ່? ເຍະນີ້ ເຍະໆ ແນ່ນີ້ ວົງໆ ນີ້ ບໍ່ຮອດ 2 ໂລຊ້ຳ ຖ້າວ່າແຮງເບິດ ເບິນ 2 ໂລ ຕະທົມທຳເບຍຈ້ະ. ເອີ ຍັງວ່າເຈົ້າ. ເບຍເຮີ້ຍ ຕີເດຍເນາະ ລະຈວກກຳໄລ ກະປືດກະແກນເຮົາ ເອົາເລີຍກະປືດມັນ ອັນນີ້ໂປໂປນີ້ເຮົາ ຕະກະຕະໂປ ປຣາໃຫ້ມີຕະກະດາ ນັງນະຊ່ວງມີຈວກ ກູຢາກເຮີມກັງມີຕະກະເລີຍ. ປຣາປະໄທ ກໍເອົາຕະກະເອົາມືໄທ. ຝົນນະກຳລັງຕົກຢູ່ຕອນນີ້ນະ. ເອົາ ທຸກຄົນເອີຍ ນີ້ແຫຼະ ຕອນນີ້ໄດ້ອອກຈາກນ້ອງໆເພິ່ນທີ່ໄດ້ເຮັດໜໍ່ໄມ້ ໄດ້ປາດໜໍ່ໄມ້ ຈິກໜໍ່ໄມ້ ທຸກຄົນເອີຍ. ຕອນນີ້ບ່າວເຄກຳລັງຍ່າງ ກຳລັງທ່ຽວຕາມໝູ່ບ້ານນີ້ແຫຼະ ຮະ ຍ່າງໄປ ຕອນນີ້ຝົນມັນກຳລັງຊິຕົກເລີຍ. ຊ່ວງນີ້ກະມັນເປັນຊ່ວງລະດູຝົນນະ ນີ້ເຫັນບໍ່ ມາທາງໃດກະໄດ້ພໍ້ເຂົາເຈົ້າເຮັດໜໍ່ໄມ້ນີ້ແຫຼະ ອີຫຍັງ Ndro ayok ndro ke oi. Ayok abang. Pelek pujuk pelek abang. Pelek pujuk pelek. Tora. Tora ni macam ai lui dah lek tu. Teh. Pelek. Teh abang. Ni abang ni but. But-but abang ni. Abang mau kingket. Abang nang ke? Abang tangkap ke. ທຸກຄົນເອີຍ ຝົນຕົກອີກແລ້ວ ຝົນຕົກ 24 ຊົ່ວໂມງເລີຍຊ່ວງນີ້ນະ. ນີ້ເຫັນບໍ່ ເບື້ອງໜຶ່ງ ເບື້ອງໜຶ່ງມືດ ເບື້ອງໜຶ່ງແຈ້ງ ຝົນກຳລັງຕົກກຳລັງຫຍັງເລີຍ. ຕອນນີ້ບ່າວເຄພັກຢູ່ຮ້ານນີ້ແຫຼະ ພັກຢູ່ນີ້ແຫຼະ. ເຮົາຕ້ອງໄດ້ພັກຢູ່ນີ້ກ່ອນ ເຕີມພະລັງກ່ອນ. ຝົນຕົກຊ່ວງນີ້ ເຮົາກໍລຸຍໜ້າຝົນທຸກຄົນເດີ ແຕ່ວ່າຮອດເຮືອນຮອດບ້ານເຮົາຕ້ອງໄດ້ພັກ ຕ້ອງ ຮະ ນີ້ແຫຼະຊ່ວງນີ້ນະ. ທຸກຄົນເອີຍ ຜ່ານໄປເປັນ 10 ນາທີ ຫຼືວ່າ 1 ຊົ່ວໂມງນະ. ຕອນນີ້ບ່າວເຄມາຢູ່ຈຸດນີ້ ໄດ້ອອກຈາກເຮືອນເຂົາເຈົ້າທີ່ມີຮ້ານຄ້ານະ. ເອົ້າ ເດ້ເລີ ກະບັງຊ່ອງເລີຍໃຈມາ ບັງອະໂສະ ຣອງເນີ ອະສັດ ອະສັດເນີ ໄມ້ກະຕາເນີ ຈາຣເນີເຕ. ເອົາ ເມຍລະເມຍ ກຳລັງເມຍໃຫ້ນີ້. ເອົາ ລຸຍໝູ່ບ້ານໃນຊ່ວງໜ້າຝົນ ຫຼືວ່າໃນຊ່ວງຝົນຕົກເລີຍ. ຝົນກຳລັງຕົກເລີຍຕອນນີ້ນະ. ແນ່ນອນ ຈະຝົນມັນບໍ່ໄດ້ຢຸດດອກທຸກຄົນເອີຍ ສຳລັບຝົນນະ. ສະບາຍ ບົນເດີຈະອຽນ. ມາແຕ່ໄຮ່ແຕ່ສວນລະ ພາກັນອາບນ້ຳອາບໃນອີ່ຫຍັງຢູ່ນີ້ແຫຼະ ອາບຢູ່ເຮືອນສະບາຍເລີຍ ໂດຍທີ່ບໍ່ຕ້ອງໄດ້ລົງນ້ຳເຊນ້ຳຫຍັງທຸກຄົນເອີຍ. Buat thang ya seng tu. Ka nua tak ke ni? Oh. Okey. ໄປ ຢອບໂລດແຫຼະ ຢອບ ຕຶກມາໄຫນ ຕາກຳໄລຢູ່. ເອີຍ ທີມງານງວຍບລັງ. ເຈົ້າ ຮົ່ວ ເປັນໄລເປັນຄະນະທ່າ ໂຕຍອດໄອ້ ເລີຍ ເລີຍ ໄປເດ້. ກຳລັງທາງເລີຍ ມືໄຫວແລ້ວເນີຍ ຜ່ານໄປເປັນ 1 ຊົ່ວໂມງນີ້ແຫຼະທຸກຄົນເອີຍ ຕອນນີ້ໄດ້ລົງເຊ ໄດ້ຂີ່ເຮືອກັບບ້ານນຳເຂົາເຈົ້າ. ເຮົາຕ້ອງລຸຍໜ້າຝົນເລີຍ. ເຢ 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 ຮອດບ້ານແລ້ວ ຮອດບ້ານແລ້ວ ໂອ້. ນະເຮີ້ຍ ຊອກເລີຍເດ້ນີ້ ໜຶ່ງກີ້ເຕາະເດ້ ກາງຈັກກາງແມ່ບໍ່? ປ້ນເຮືອເຂົາເຈົ້ານີ້ ແປ້ນເຮືອເຂົາເຈົ້າເນາະ ທຸກຄົນເອີຍ. ເປັນຫຍັງເຂົາເຈົ້ານຳ ຍັງຊິຫາມຈັກຫາມຫຍັງແຫຼະ. ບ່າວເຄໄດ້ຂີ່ເຮືອນຳອ້າຍໆເພິ່ນເນາະ. ນີ້ແຫຼະທຸກຄົນເອີຍ ການໄປທ່ຽວໃນຊ່ວງລະດູຝົນນີ້ກໍໂຄດຍາກ ໄດ້ຂໍຂີ່ເຮືອນຳເຂົາເຈົ້າ. ຕອນນີ້ກໍມາຮອດໝູ່ບ້ານແລ້ວນະ ກຳລັງຊິຍ່າງຂຶ້ນເລີຍຕອນນີ້. ຝົນກໍຕົກ ເປັນຊ່ວງພາຍຸເຂົ້າທຸກຄົນເອີຍ. ເປີດພັດລົມເລີຍບາດນີ້. ກຳລັງຍ່າງຂຶ້ນເລີຍຕອນນີ້. ເອີ ເອົາ ຮອດໝູ່ບ້ານກໍຖືວ່າຕອນແລງ 16-17 ໂມງ ເຂົາເຈົ້າກໍຊອນລະວົນກັນສີເຂົ້າສີຫຍັງນີ້ແຫຼະ. ເອີ ໂອ້ ສີເຂົ້າຢູ່ຈຸດນັ້ນເຫັນບໍ່? ໜ້າຈະແມ່ນສຽງໂຮງສີເຂົ້າແຫຼະ ເຈົ້າໄດ້ສີເຂົ້ານະ.